ສືບຕໍ່ກັນເກັບກຳໄລກັນໃນ EP 4 EP ນີ້ກໍຖືວ່າເຮົາເດີນທາງມາຢູ່ 4 ມື້ແລ້ວເນາະ ຊຶ່ງມື້ນີ້ເຮົາໄດ້ມີກ່ອງຂອງຂວັນແຈ້ງເຕືອນຂຶ້ນມາເນາະ ແລ້ວກະໄດ້ເປີດກ່ອງຂອງໂບນັດການເທຣດ ເຮົາມາລອງເປີດນຳກັນເລີຍ. ໂອ້ ໄດ້ເພີ່ມມາອີກ 200 USDT ຕຶງເກີນ ສວຍໆງາມໆເລີຍ. ຫຼັງຈາກທີ່ວ່າເປັນຍອດວອລຸ່ມ ຍອດທຸລະກຳຈາກການເທຣດຂອງເຮົາເນາະ ພາຍໃນອາທິດ ຊຶ່ງເຮົາໄດ້ເປີດມາໄດ້ຮັບຢູ່ 200 ອີ ດີໃຈ ເພາະວ່າພອດເຮົານີ້ມີຢູ່ 538 ຫຼຽນເນາະ. ສ່ວນໂຕທີ່ເປີດກ່ອງມາເມື່ອກີ້ນີ້ໜ້າຈະເຂົ້າຢູ່ໃນວອລເລັດນີ້ ເຫັນບໍ່ ຂຶ້ນມາລະ. ນີ້ ໂຕນີ້ເປັນກ່ອງໂບນັດການເທຣດ ແຕ່ວ່າເຮົາຈະເກັບໄວ້ເນາະ ເຮົາຈະເອົາໄວ້ຖອນ. ໂອເຄ ມາ ດຽວເຮົາມາເລີ່ມເກັບພອດນຳກັນເລີຍເນາະ. ຈາກມື້ວານນີ້ເນາະ ພອດເຮົາກໍຍັງຢູ່ 538 ຫຼຽນ ເທຣດມາ 4 ມື້ກຳໄລຢູ່ 30 ຫຼຽນແລ້ວເນາະ ເພາະວ່າເຮົາມື້ໄດ້ມື້ເສຍປົນເປກັນໄປ. ມາ ດຽວມື້ນີ້ເຮົາຈະມາລອງເບິ່ງເນາະວ່າ ເຮົາຊິສາມາດເກັງກຳໄລໄດ້ບໍ່. ມື້ນີ້ເຮົາຈະເທຣດກຣາຟຂອງ BTC ລະກັນເນາະ ເອົາເປັນ BTC. ໃນສ່ວນຂອງ BTC ປັດຈຸບັນນີ້ເຮົາມອງວ່າຕະຫຼາດເປັນ ອັບເທຣນ ຊຶ່ງຖ້າຫາກວ່າຕະຫຼາດເປັນອັບເທຣນແບບນີ້ ເຮົາຈະຕ້ອງຕີໂຄງສ້າງເປັນລວງນອນ ເປັນລວງນອນແບບນີ້ ແລ້ວເຮົາຈະຫາຈຸດເຂົ້າຕາມຖານຮັບຖານຕ້ານແບບນີ້ເລີຍເນາະ. ຊຶ່ງວ່າຕະຫຼາດໂຊນເນີ້ຍ ເຮົາສັງເກດເຫັນໄດ້ວ່າຈະຂຶ້ນໄປບໍ່ໄດ້ໄກ ແລະ ກະຈະລົງມາບໍ່ໄດ້ໄກ ຊຶ່ງຈະເລ່ນຕາມກອບລາຄານີ້ເລີຍເນາະ ແລ່ນຕາມກອບນີ້ເລີຍ. ນີ້ ແລ່ນຕາມກອບນີ້ເລີຍ ປະມານນີ້ເນາະ. ສຳລັບໂຄງສ້າງ ດຽວເຮົາຈະໃຊ້ເສັ້ນສະໂຕກບວກກັບວອລຸ່ມເນາະ ວອລຸ່ມເບິ່ງແຮງຊື້ແຮງຂາຍເຂົ້າຊ່ວຍໃນການວິເຄາະ. ມາ ໂອ້ ອໍເດີນີ້ມີແຮງຂາຍເຂົ້າມາໄດ໋ເນາະ ແຮງຂາຍເຂົ້າມາ. ຕະຫຼາດນີ້ແອບຈະສະວິງຢູ່ເດີ ແອບຈະສະວິງເລັກນ້ອຍ. ສຳລັບອໍເດີນີ້ແມ່ນເຮົາຈະຕາມຊື້ຂຶ້ນໄປ. ມາເບິ່ງນຳກັນເນາະ ແທ່ງວອລຸ່ມນີ້ຖືວ່າມີແຮງຊື້ເຂົ້າມາເນາະ ສຳລັບແທ່ງວອລຸ່ມ. ໂອ້ໂຫ ຊັດລົງແຮງແທ້ ໄມ້ແລກເອົາເຮົາອີກແລ້ວ. ມື້ວານນີ້ກໍໄມ້ແລກບໍ່ໝານ ມື້ນີ້ກໍໄມ້ແລກຊິບໍ່ໝານອີກວະ. ໂອ້ ຕອນນີ້ປິດເຊວມາຢູ່ໜຶ່ງ ສອງ ສາມໄມ້ຕິດ ປິດຂາຍມາຢູ່ສາມອໍເດີຕິດ. ໄມ້ເມື່ອກີ້ນີ້ເຮົາຄິດວ່າຈະກັບໂຕຂຶ້ນ ແຕ່ວ່າຄາດວ່າຈະກັບຂຶ້ນບໍ່ໄດ້ແລ້ວແຫຼະ. ອຸ້ຍ ໂອເຄ ສວຍ ເອີຍ ງາມຫຼາຍ. 1 ວິກໍມີຄ່າສຳລັບການເທຣດ binary option. ໂອ້ຍ ຄິດວ່າຊິບໍ່ວິນລະ ມາຕາມຖານຮັບແລ້ວຕີໂຕກັບແບບດີດກັບຢ່າງແຮງເລີຍ. ຖືກຣາຟເກີດການທະລຸລົງມາແລ້ວເນາະ ຄັນທະລຸລົງມາແບບນີ້ນະ ເຮົາຈະຕາມຂາຍ ເພາະວ່າກຣາຟໄດ້ເກີດການທະລຸຖານລົງມາ. ໂອ້ ແຕ່ວ່າມີແຮງຊື້ກົດຂຶ້ນໄປໃນຊ່ວງທ້າຍໆ. ອໍເດີນີ້ກະແອບສ່ຽງຢູ່ໃດ໋ ແຕ່ວ່າເຮົາຄິດວ່າ ຄາດວ່າຈະລົງມາເກັບໄສ້ດ້ານລຸ່ມໄດ້ເນາະ ມີໂອກາດທີ່ຈະລົງມາເກັບໄສ້ດ້ານລຸ່ມໄດ້. ມາ ລົງມາໄດ້ບໍ່? ເພາະວ່າແຮງຂາຍເກີດການທະລຸຖານລົງມາເປັນທີ່ຮຽບຮ້ອຍເນາະ ທະລຸຖານລົງມາລະ. ໂອເຄ ລົງມາງາມໆເລີຍ ອໍເດີນີ້. ສາມ ສອງ ໜຶ່ງ ໂອເຄ ວິນ. ເຮົາວິນ ເຮົາຈະເດີນສະເໝີເລີຍ. ອໍເດີນີ້ເຮົາຈະຕາມຂາຍອີກບາດໜຶ່ງ. ໂອເຄ ຂາຍອີກບາດໜຶ່ງເນາະ ເພາະວ່າແຮງຂາຍນີ້ຍັງພະຍາຍາມທີ່ຈະກົດທັບ ຫຼືວ່າກົດດັນລາຄາລົງເລື້ອຍໆຢູ່. ໃນອໍເດີໂຊນນີ້ເຮົາຈະຕາມຂາຍ. ໂອກາດທີ່ກຣາຟຈະລົງມານີ້ກະຄ່ອນຂ້າງວ່າມີສູງ ເນື່ອງຈາກວ່າທະລຸຖານຮັບລົງມາແລ້ວເນາະ ອາດຈະລົງມາຮອດແຖວໂຊນໆພີ້ແຫຼະ ຖ້າລົງມາໄດ້ນະ. ອັນນີ້ເປັນການວິເຄາະລ່ວງໜ້າຂອງເຮົາເນາະ ອາດຈະລົງມາເຖິງລາຄານີ້ໄດ້. ແຕ່ວ່າ BTC ຊ່ວງນີ້ນີ້ ໂອ້ ເທລົງໜັກເລີຍ. ໂອເຄ ວິນມາຢູ່ສາມໄມ້ຕິດແລ້ວ ງາມໆເລີຍ. ຕອນນີ້ເຮົາກໍມີກຳໄລມາສ່ວນໜຶ່ງ ໄປຫ້າຈຸດປາຍ. ຕະຫຼາດນີ້ເປັນແທ່ງສະຫຼັບ ແທ່ງສະຫຼັບແບບນີ້ກະຍັງດີເດ້ທີ່ພັກຂຽວໃນອໍເດີລໍຖ້າ. ຄັນມາພັກຂຽວໃນອໍເດີອອກນີ້ ໂອ້ຍ ຍາກໜັກ. ອໍເດີນີ້ຂາຍອີກບາດໜຶ່ງເລີຍ ຈັດຂາຍເລີຍເນາະ. ຕະຫຼາດໂອກາດເປັນຂາລົງແບບນີ້ ເຮົາຈະບໍ່ສວນເນາະ ເຮົາຈະເຊວຢ່າງດຽວເລີຍ. ໂອ້ຍ ຢ່າຟ້າວກັບຂຶ້ນໄປລູກຫຼ້າ ລົງມາກ່ອນ. ເອີ ກົດລົງມາອີກ ກົດລົງມາອີກ. ໂອເຄ ກົດລົງມາຫຼາຍໆໂລດ ລູກຫຼ້າຄຳແພງ. ຂໍວິນຈັກຫ້າໄມ້ຕິດ ແລ້ວກະໜີໂລດນະນີ້ນະ. ນິ່ງໄວ້ກ່ອນ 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 ນິ່ງໄວ້ກ່ອນ. ຢ່າເຮັດແນວນັ້ນເດ້ ຢ່າເຮັດແນວນັ້ນ. ໂອເຄ ວິນມາງາມໆເລີຍ. ມື້ນີ້ເປັນຕະຫຼາດວັນສຸກເນາະ ຕະຫຼາດວັນສຸກຄ່ອນຂ້າງຈະສະວິງເດີ. ແມ່ນໃຜທີ່ເທຣດຊ່ວງເຊົ້າກະຖືວ່າໂຊກດີໄປ ແມ່ນໃຜທີ່ໄປເທຣດຊ່ວງສວຍໆກະສະວິງແນ່ນອນ ເພາະວ່າເຮົາເຈີມາທຸກໆທິດເນາະ. ກະລະມັດລະວັງໃນການເທຣດຫັ້ນແຫຼະ ເພາະວ່າທຸກໆການລົງທຶນມີຄວາມສ່ຽງ ຄວນສຶກສາໃຫ້ດີກ່ອນທີ່ຈະລົງທຶນທຸກໆຄັ້ງເນາະ. ໂອເຄທຸກຄົນ ຕອນນີ້ຕະຫຼາດເປັນແທ່ງທຽນສະຫຼັບເນາະ ເປັນແທ່ງທຽນສະຫຼັບ. ລັກສະນະນີ້ເຮົາຈະຂາຍລັວໆເລີຍ ຂາຍໄປອີກບາດໜຶ່ງ. ກຣາຟເລີ່ມຕັ້ງແຕ່ສະຫຼັບຕັ້ງແຕ່ໂຊນນີ້ມາ ສະຫຼັບຕັ້ງແຕ່ໂຊນນີ້ມາ. ແຕ່ຖ້າເຮົານັບເບິ່ງແທ່ງຜົນອອກເນາະ ແທ່ງຜົນອອກສ່ວນໃຫຍ່ຈະປິດເປັນຝັ່ງເຊວ ປິດເຊວນີ້ຫຼາຍໄມ້ຕິດຕໍ່ກັນແຮງ. ແລະມື້ນີ້ເຮົາກະ ມາຂາຍໂດຍສະເພາະ ຂາຍຈົນລວຍອີ່ຫຼີມື້ນີ້. ຖືວ່າເຮົາເຂົ້າມາຕະຫຼາດຖືກຊ່ວງເນາະ ເຂົ້າມາສີ່ມື້ນີ້ເຈີແຕ່ຊ່ວງຕະຫຼາດທີ່ເປັນເທຣນ ເທຣນຂາຂຶ້ນ ເທຣນຂາລົງເຈີເລີຍ ບໍ່ຄ່ອຍໄດ້ເຈີໄຊເວເນາະ. ໂອເຄ ອໍເດີທີຫ້າຂອງເຮົາກໍຖືວ່າປິດກຳໄລໄປງາມໆເລີຍເນາະ. ສຳລັບຮອບເຊົ້ານີ້ເຮົາເກັບກຳໄລໄດ້ຢູ່ 25 ຫຼຽນ ກໍຖືວ່າພໍລະເນາະ ສ່ຳນີ້ກໍຖືວ່າຕາມເປົ້າ ວິນເຣດ 100% ສຸດຈັດເລີຍມື້ນີ້. ສຳລັບໃຜທີ່ມັກຄລິບວິດີໂອການເທຣດແບບນີ້ເນາະ ກໍຝາກກົດຕິດຕາມເພື່ອເປັນກຳລັງໃຈໃຫ້ກັບເຮົາໃນຄລິບຕໍ່ໄປເດີ. ຢ່າລືມກົດໄລແລະກົດແຊອອກໄປໃຫ້ແດ່. ຂໍຂອບໃຈ. ບາຍບາຍ. ເຈີກັນຕໍ່ໃນ EP ຕໍ່ໄປ.